ວິດີໂອນີ້ນຳພາໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍ ທ້າວ ຟືຈ້າງ ບົວເກົ້າ ສາຂາຄູຟິສິກສາດປີ 1 ທີ່ມະຫາວິທະຍາໄລແຫ່ງຊາດ. ຈຸດປະສົງຂອງເຮົາ ເພື່ອທຳຄວາມເຂົ້າໃຈກ່ຽວກັບການຕີໄຟຟ້າບັນຈຸ. ສະບາຍດີເນາະ, ມື້ນີ້ເຮົາຈະມາທຳການທົດລອງກ່ຽວກັບການຕິດໄຟຟ້າບັນຈຸເນາະ ແລະ ການຫຼຸດທູ. ອຸປະກອນທີ່ເຮົາມີຄື ທໍ່ປລາສຕິກກັບເຈ້ຍເນາະ ທີ່ເຮົາເອົາມີດຕັດ ຕັດເປັນຝຸ່ນເຈ້ຍນ້ອຍເນາະ ກັບກໍເຊື້ອຟາງທີ່ເປັນປລາສຕິກ ເຮົາຈະມາຕັດເປັນຝຸ່ນເຈ້ຍ ຝຸ່ນນ້ອຍນີ້ເນາະ. ເຮົາຈະມາຖາມວິທີການຕິດໄຟຟ້າບັນຈຸດ້ວຍການຫຼຸດທູເນາະ. ເວລາທີ່ວ່າເຮົາບໍ່ທັນທູເນາະ ເຮົາເອົາໄປແປະໃກ້ໆ ມັນກໍຈະບໍ່ຕິດ. ຕົວນີ້ກໍຈະບໍ່ຕິດ ຍ້ອນວ່າມັນມີໄຟຟ້າບັນຈຸເຈົ້າກັນເນາະ. ແຕ່ວ່າເຮົາຈະມາເບິ່ງວິທີການທີ່ວ່າ ເວລາທີ່ວ່າເຮົາທູ ມັນຈະເກີດມີໄຟຟ້າບັນຈຸ ແລ້ວມັນຈະດຸຕິດເຈ້ຍຝຸ່ນປລາສຕິກຕົວນີ້ກັບຝຸ່ນເຈ້ຍຕົວນີ້ ມັນຈະຕິດກັບທໍ່ປລາສຕິກເນາະ. ເຮົາມາເບິ່ງວິທີການທົດລອງເລີຍ. ຈະສັງເກດເຫັນວ່າ ມັນຈະຕິດແນວນີ້ເນາະ, ມັນຈະດຸ ມັນຈະຕິດ ຕົວນີ້ ເພາະວ່າມັນ ເຮົາແຮ່ງທູຫຼາຍເທື່ອ ມັນແຮ່ງຮ້ອນຂຶ້ນ ຮ້ອນຂຶ້ນ ແລ້ວມັນຈະຕິດຫຼາຍເທົ່ານັ້ນເນາະ. ເຮົາຈະສັງເກດເຫັນວ່າ ເວລາເຮົາເອົາໄປໃກ້ ມັນຈະຕິດແນວນີ້ເນາະ, ຍ້ອນວ່າມັນມີໄຟຟ້າບັນຈຸຕ່າງຊະນິດກັນເນາະ ມັນຈະດຸກັນ ແລະ ກໍຍ້ອນເວລາທີ່ມັນຕິດນີ້ ກໍຍ້ອນວ່າ ເພາະວ່າວັດຖຸຝຸ່ນເຈ້ຍຕົວນີ້ກັບຝຸ່ນປລາສຕິກຕົວນີ້ເນາະ ມັນມີນ້ຳໜັກເບົາຫຼາຍ ແລ້ວກໍມັນມີໄຟຟ້າບັນຈຸນ້ອຍ ເພາະວ່າທໍ່ປລາສຕິກຕົວນີ້ມັນມີໄຟຟ້າບັນຈຸໃຫຍ່ກວ່າຝຸ່ນຕົວນີ້ ສອງຕົວນີ້ເນາະ ແລ້ວມັນຈະຕິດກັບທໍ່ປລາສຕິກຕົວນີ້. ວິດີໂອນີ້ເນາະ ເຮົາຈະໄປນຳໃຊ້ໃນການຮຽນການສອນ ຫຼືວ່າຢູ່ໂຮງຮຽນຕ່າງໆເນາະ, ຢູ່ມັດທະຍົມ ຫຼືວ່າຢູ່ມະຫາວິທະຍາໄລຕ່າງໆເນາະ ເພື່ອທຳຄວາມເຂົ້າໃຈກ່ຽວກັບການຕິດໄຟຟ້າບັນຈຸດ້ວຍການຫຼຸດທູ. ຂ້າພະເຈົ້າຫວັງວ່າວິດີໂອນີ້ບໍ່ມີປະໂຫຍດຫຼາຍກໍມີນ້ອຍແກ່ຜູ້ຊົມເນາະ.